ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານທີ 2 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ຈະມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ໃນວັນທີ 29 ພຶດສະພາ 2026 ທີ່ຜ່ານມາ ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງວ່າ ຕະຫຼອດໄລຍະທີ່ທ່ານທູດໄດ້ມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມຂອງສອງປະເທດ ກໍຄືປະຊາຊົນລາວ-ເກົາຫຼີ ນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງຂຶ້ນ, ໂດຍເຊື່ອໝັ້ນວ່າທ່ານທູດຈະສືບຕໍ່ລະດົມນັກລົງທຶນຈາກສາທາລະນະລັດເກົາຫຼີ ເຂົ້າມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະການພັດທະນາໃນຂົງເຂດວຽກງານພະລັງງານ, ກະສິກຳສະອາດ, ການທ່ອງທ່ຽວ, ແຮ່ທາດຕ່າງໆ ທີ່ຕິດພັນກັບການປຸງແຕ່ງ. ນອກນັ້ນ, ຍັງໄດ້ແຈ້ງໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນ, ໂດຍທັງນະໂຍບາຍສົ່ງເສີມການລົງທຶນ, ການພັດທະນາໂຄງລ່າງພື້ນຖານ, ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດເຊື່ອມໂຍງ, ເຊື່ອມຈອດພາກພື້ນ ແລະ ສາກົນ ໄດ້ຄ່ອງຕົວຫຼາຍຂຶ້ນໃນແຕ່ລະໄລຍະ. ອັນສຳຄັນໄດ້ຕີລາຄາສູງຕໍ່ການພົວພັນຮ່ວມມືຂອງສອງປະເທດ, ໂດຍສະເພາະນັບແຕ່ການຢ້ຽມຢາມສາທາລະນະລັດເກົາຫຼີຢ່າງເປັນທາງການຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນທ້າຍເດືອນທັນວາ 2025 ຜ່ານມາ. ສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໄດ້ຮັບການຍົກລະດັບຂຶ້ນເປັນຄູ່ຮ່ວມມືຮອບດ້ານ, ເຮັດໃຫ້ການຮ່ວມມືໃນດ້ານຕ່າງໆຖືກຍົກສູງຂຶ້ນຢູ່ລະດັບໃໝ່. ໃນໂອກາດດຽວກັນ, ທ່ານ ຈອງ ຢອງຊູ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີໃນຄັ້ງນີ້, ໂດຍສະເພາະແມ່ນໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃນດ້ານຕ່າງໆ ຕະຫຼອດໄລຍະການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຮັດໃຫ້ມີຜົນສຳເລັດຢ່າງຕໍ່ເນື່ອງເປັນກ້າວໆມາ. ພ້ອມກັນນັ້ນກໍໄດ້ສະເໜີແຜນການຮ່ວມມືກັນໃນຕໍ່ໜ້າ ເປັນຕົ້ນ ຂົງເຂດວຽກງານແຮງງານ ເພື່ອເຮັດໃຫ້ແຮງງານລາວມີວຽກເຮັດງານທຳ, ມີລາຍຮັບ ແລະ ຍົກລະດັບສີມືໃຫ້ດີຂຶ້ນ, ລວມທັງຂະແໜງການແຮ່ທາດ, ເຕັກໂນໂລຊີ, ການພັດທະນາໂຄງລ່າງພື້ນຖານ, ການຕອບໂຕ້ ແລະ ຮັບມືກັບສະພາບການປ່ຽນແປງດິນຟ້າອາກາດ. ກິດຈະກຳຮູບແຕ້ມສ້າງສັນຜົນງານພາຍໃຕ້ຫົວຂໍ້ ສະຖານທີ່ທ່ອງທ່ຽວທີ່ສວຍງາມຂອງປະເທດລາວ ແລະ ວາງສະແດງຜົນງານຂອງໜ່ວຍຊາວໜຸ່ມຮາກຖານສະຖາບັນວິຈິດສິນແຫ່ງຊາດ ຄັ້ງທີ 2 ປະຈຳປີ 2026. ວັນທີ 29 ພຶດສະພາທີ່ຜ່ານມາ, ຢູ່ທີ່ສະຖາບັນວິຈິດສິນແຫ່ງຊາດ ໄດ້ມີພິທີເປີດງານວາງສະແດງກິດຈະກຳແຕ້ມຮູບສ້າງສັນຜົນງານ ພາຍໃຕ້ຫົວຂໍ້ ສະຖານທີ່ທ່ອງທ່ຽວທີ່ສວຍງາມຂອງປະເທດລາວ ເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານ ຄຳສຸກ ແກ້ວວົງຊາຍ ຫົວໜ້າສະຖາບັນວິຈິດສິນແຫ່ງຊາດ, ທ່ານ ໄມສິງ ຈັນບຸດດີ ປະທານສະມາຄົມວິຈິດສິນລາວ ພ້ອມດ້ວຍແຂກຖືກເຊີນ, ບັນດາຄູອາຈານ ແລະ ນັກສຶກສາເຂົ້າຮ່ວມ. ກິດຈະກຳໃນຄັ້ງນີ້ເພື່ອເປັນການໂຄສະນາເຜີຍແຜ່ຜົນງານຂອງຊາວໜຸ່ມລາວ, ເວົ້າລວມ, ເວົ້າສະເພາະແມ່ນຊາວໜຸ່ມຮາກຖານສະຖາບັນວິຈິດສິນແຫ່ງຊາດ ໃນການສ້າງສາພັດທະນາປະເທດຊາດ, ໂດຍການສ້າງສັນຜົນງານທາງດ້ານສິລະປະກຳຂອງຊາວໜຸ່ມໄວໜຸ່ມຮຸ່ນຫຼັງ ໄດ້ສຶກສາຮ່ຳຮຽນໃນຂະບວນການຕົວຈິງ ມາສະແດງເຖິງຜົນງານຂອງຕົນເອງ ແລະ ເຫັນໄດ້ເຖິງຂະບວນການຂອງຊາວໜຸ່ມທີ່ເສຍສະຫຼະເພື່ອປະເທດຊາດ, ສົມວ່າເປັນແຂນຂວາຂອງພັກ. ທ່ານ ສີວິໄລ ໄຊປະເສີດ ເລຂາຊາວໜຸ່ມຮາກຖານສະຖາບັນວິຈິດສິນແຫ່ງຊາດ ໄດ້ໃຫ້ສຳພາດວ່າ ເພື່ອປະຕິບັດຕາມຂໍ້ແຂ່ງຂັນສີ່ບຸກຂອງໜ່ວຍຮາກຖານວິຈິດສິນແຫ່ງຊາດ ທີ່ວາງອອກໃຫ້ມີບັນຍາກາດເປັນຂະບວນການຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍສຳຄັນຕໍ່ສະມາຊິກຊາວໜຸ່ມພາຍໃນໜ່ວຍ. ສະນັ້ນຈຶ່ງໄດ້ຈັດກິດຈະກຳແຕ້ມຮູບ ສ້າງສັນຜົນງານ ແລະ ວາງສະແດງຜົນງານຂອງຊາວໜຸ່ມຮາກຖານວິຈິດສິນແຫ່ງຊາດຄັ້ງທີ 2 ປະຈຳປີ 2026 ຂຶ້ນ. ໃນງານຄັ້ງນີ້ ລະແມ່ນເຮົາຈັດຂຶ້ນ ຈຸດປະສົງຫຼັກໆ ລະແມ່ນເພື່ອຫຍັງ? ເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງລັດ ເປັນຕົ້ນກໍແມ່ນສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມຄະນະຊາວໜຸ່ມທົ່ວປະເທດ ແລ້ວກະຊົມເຊີຍວັນຄົບຮອບວັນສ້າງຕັ້ງຊາວໜຸ່ມພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ຫາກໍຜ່ານພົ້ນໄປ. ອີກອັນໜຶ່ງລະແມ່ນຫຼັກໆກໍແມ່ນເພື່ອຕ້ອນຮັບວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ໃນຫົວຂໍ້ໃນການສ້າງສັນຜົນງານຂອງພວກເຮົາ ລະແມ່ນເນັ້ນເວົ້າເລື່ອງສະຖານທີ່ທ່ອງທ່ຽວ ຫຼື ຄວາມສວຍງາມຕ່າງໆຂອງສະຖານທີ່ທ່ອງທ່ຽວໃນລາວເນາະ. ໃນເນື້ອໃນຂອງຜົນງານຕ່າງໆທີ່ເຮົາສ້າງອອກມາ ລະແມ່ນແລ້ວແຕ່ອອກມາຈາກຈິນຕະນາການທີ່ຢາກບົ່ງບອກເຖິງສະຖານທີ່ທ່ອງທ່ຽວທີ່ສວຍງາມ, ຄວາມອຸດົມສົມບູນຂອງທຳມະຊາດບ້ານເຮົາເນາະ. ເຮົາຈະສັງເກດເຫັນຫຼາຍໆເນາະ ທີ່ວ່າເປັນທ້ອງໄຮ່ທ້ອງນາທີ່ຂຽວສົດງົດງາມ. ສຳລັບຜົນງານທີ່ນຳມາວາງສະແດງໃນຄັ້ງນີ້ມີທັງໝົດ 190 ຜົນງານທີ່ມາຈາກຊາວໜຸ່ມ, ພະນັກງານ, ຄູ, ອາຈານ ແລະ ນັກສຶກສາ, ໂດຍໄດ້ຮັບການອຸປະຖຳຫຼັກຈາກວິຈິດສິນແຫ່ງຊາດ, ບໍລິສັດເບຍລາວຈຳກັດ, ບໍລິສັດຜະລິດຕະພັນວັດທະນະທຳ, ໂຮງຮຽນຕຸກກະຕາ. ປະເທດອັງກິດປະກາດມອບເງິນຈຳນວນ 1.2 ລ້ານໂດລາສະຫະລັດ ເພື່ອຊ່ວຍເຫຼືອເຂົ້າໃນວຽກງານເກັບກູ້ລະເບີດທີ່ບໍ່ທັນແຕກ ທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. But thank you, thank you very much. And I'm so grateful to be here as well, Your Excellency, to have ທ່ານນາງ ຊີມາ ມັນໂຮຕຣາ ລັດຖະມົນຕີກະຊວງການຕ່າງປະເທດອັງກິດ ຮັບຜິດຊອບວຽກງານອິນໂດປາຊີຟິກ ແລະ ຄວາມສະເໝີພາບ ໄດ້ປະກາດໃຫ້ທຶນຊ່ວຍເຫຼືອເພີ່ມເຕີມຢ່າງເປັນທາງການຈຳນວນ 1.2 ລ້ານໂດລາສະຫະລັດ ໃນລະຫວ່າງການຢ້ຽມຢາມສູນຂໍ້ມູນຂ່າວສານຂອງອົງການເກັບກູ້ລະເບີດ ຫຼື ແມັກ ຢູ່ນະຄອນຫຼວງວຽງຈັນ ແລະ ໄດ້ມີການຕ້ອນຮັບໂດຍທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ. ການຂະຫຍາຍທຶນຊ່ວຍເຫຼືອດ້ານການເງິນໃນຄັ້ງນີ້ ແມ່ນມີຈຸດປະສົງເພື່ອຈະສະໜັບສະໜູນການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ໃນໄລຍະປີຕໍ່ໜ້າ. ງົບປະມານທີ່ຈະໄດ້ຮັບການຈັດສັນໃໝ່ນີ້ ຄາດວ່າຈະຊ່ວຍເກັບກູ້ລະເບີດບໍ່ທັນແຕກຈາກເນື້ອທີ່ດິນໄດ້ປະມານ 500,000 ຕາແມັດພາຍໃນປີນີ້. ນອກຈາກນີ້, ໂຄງການດັ່ງກ່າວຈະຈັດກິດຈະກຳສຶກສາອົບຮົມຄວາມສ່ຽງຈາກລະເບີດບໍ່ທັນແຕກ ໃຫ້ແກ່ປະຊາຊົນທີ່ຢູ່ໃນພື້ນທີ່ເປົ້າໝາຍຫຼາຍກວ່າ 200,000 ຄົນ ແລະ ຈະເລີ່ມການໂຄສະນາເຜີຍແຜ່ຄວາມປອດໄພຜ່ານສື່ມວນຊົນເປັນຄັ້ງທຳອິດ, ເຊິ່ງຄາດວ່າຈະເຂົ້າເຖິງປະຊາຊົນໄດ້ເຖິງ 450,000 ຄົນ. ທ່ານນາງລັດຖະມົນຕີ ມານໂລຕາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມເສຍສະຫຼະຂອງທີມງານພາກສະໜາມຂອງອົງການເກັບກູ້ລະເບີດທຸກໆຂະແໜງການໃນ ສປປ ລາວ ທີ່ໄດ້ສ່ຽງຊີວິດຂອງຕົນໃນທຸກໆມື້, ພ້ອມທັງເນັ້ນໜັກໃນການເຮັດໃຫ້ເນື້ອທີ່ດິນທີ່ມີຄວາມປອດໄພ, ໃນຂະນະທີ່ ສປປ ລາວ ພວມກະກຽມຄວາມພ້ອມເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ປະເທດອັງກິດຍັງຄົງເປັນໜຶ່ງໃນຄູ່ຮ່ວມສອງຝ່າຍທີ່ໃຫ້ທຶນຊ່ວຍເຫຼືອລ້າໃຫຍ່ທີ່ສຸດແກ່ ສປປ ລາວ ໃນວຽກງານເກັບກູ້ລະເບີດບໍ່ທັນແຕກ, ໂດຍໄດ້ສະໜອງທຶນຊ່ວຍເຫຼືອໄປແລ້ວຫຼາຍກວ່າ 22 ລ້ານໂດລາສະຫະລັດ ນັບຕັ້ງແຕ່ປີ 2016 ເປັນຕົ້ນມາ. ໂດຍຜ່ານການຮ່ວມມືກັບບັນດາອົງການຈັດຕັ້ງຂອງອັງກິດ ເຊັ່ນ ອົງການເກັບກູ້ລະເບີດ ແລະ ອົງການ Halo Trust, ສອງຝ່າຍໄດ້ຮ່ວມກັນເກັບກູ້ລະເບີດຢູ່ເນື້ອທີ່ດິນໄປແລ້ວຫຼາຍກວ່າ 22 ລ້ານຕາແມັດ ແລະ ໄດ້ທຳລາຍວັດຖຸລະເບີດທີ່ເປັນອັນຕະລາຍຢ່າງປອດໄພຫຼາຍກວ່າ 27,000 ລາຍການ. ແລະ ເປັນການມອບເນື້ອທີ່ດິນດັ່ງກ່າວທີ່ປອດໄພໃຫ້ແກ່ຊາວກະສິກອນ, ຄອບຄົວ ແລະ ຊຸມຊົນທ້ອງຖິ່ນ. ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມລະດັບພາກພື້ນກ່ຽວກັບສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່າງ ໄດ້ລົງຕິດຕາມກວດກາໃນການກວດກູ້ ແລະ ທຳລາຍລະເບີດທີ່ເມືອງກາສີ ແຂວງວຽງຈັນ. ວັນທີ 29 ພຶດສະພາຜ່ານມາ, ຄະນະຜູ້ແທນໄດ້ລົງຢ້ຽມຢາມພາກສະໜາມ ກວດກູ້ລະເບີດຢູ່ບ້ານຫົວເມືອງ, ເມືອງກາສີ, ແຂວງວຽງຈັນ ເພື່ອຕິດຕາມການດຳເນີນວຽກງານຂອງສູນ 523 ໃນການສຳຫຼວດ ແລະ ກວດກູ້ລະເບີດທີ່ບໍ່ທັນແຕກໃນເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ໂດຍໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານກວດກູ້ ແລະ ທຳລາຍລະເບີດຢູ່ໃນເຂດດັ່ງກ່າວ ຈາກທ່ານ ຄຳສິງ ພິມພັນທະວົງ ຫົວໜ້າພາກສະໜາມ ການກວດກູ້ໃນພື້ນທີ່ດັ່ງກ່າວ, ເຊິ່ງໄດ້ເລີ່ມມາແຕ່ຕົ້ນເດືອນພຶດສະພາ 2026 ມີຈຳນວນພົນທັງໝົດ 26 ຄົນ, ມີວິຊາການກວດກູ້ ແລະ ທຳລາຍລະເບີດ 16 ຄົນ, ໂດຍມີເປົ້າໝາຍກວດກູ້ເນື້ອທີ່ກວ່າ 18 ເຮັກຕາ. ປັດຈຸບັນສາມາດກວດກູ້ໄດ້ແລ້ວ 41,847 ຕາແມັດ ຫຼື 23% ຂອງແຜນການ ແລະ ພົບລະເບີດລວມ 36 ລູກ. ຄາດວ່າການກວດກູ້ແມ່ນຈະໃຫ້ສຳເລັດໃນທ້າຍປີນີ້ ເພື່ອມອບເນື້ອທີ່ກວດກູ້ທີ່ປອດໄພໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທຳການຜະລິດ, ໂດຍໄດ້ຮັບທຶນການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ, ໂດຍຜ່ານອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ຫ້ອງການຄະນະກຳມະການຄຸ້ມຄອງລະເບີດແຫ່ງຊາດ ເພື່ອແກ້ໄຂລະເບີດຕົກຄ້າງຢູ່ລາວ. ການຈັດຕັ້ງປະຕິບັດຢູ່ໃນສະໜາມນີ້ແມ່ນເຮົາໄດ້ມາແຕ່ວັນທີ 6 ເດືອນນີ້ແຫຼະເນາະ, ມາເຮັດມາຮອດປັດຈຸບັນນີ້ ເນື້ອທີ່ທັງເບິດມີຢູ່ 180,847 ຕາແມັດ, ຕົກຢູ່ເປັນ 18 ເຮັກຕາປາຍເນາະ. ອັນນີ້ແມ່ນເນື້ອທີ່ຖືວ່າເຮົາສາມາດກວດກູ້ໄດ້ແມ່ນ 41 ພັນ ທີ່ເຮົາເຮັດມາຮອດປັດຈຸບັນ ແລະ ສາມາດກວດພົບຈຳນວນລະເບີດທັງເບິດ ຖືວ່າ 36 ລູກເນາະ, ໃນນັ້ນມີ BLU 26 ຖືວ່າ 18 ລູກ, ເຮົາໄດ້ທຳລາຍໄປແລ້ວເກົ້າ ຍັງເຫຼືອເກົ້າ ແລະ ສຳພາວຸດອື່ນໆເນາະ ກໍໄປເຮັດລູກປືນ ຖືວ່າ 18 ຖືວ່າເຮົາບໍ່ໄດ້ທຳລາຍ ເພາະວ່າຈະໄດ້ເຄື່ອນຍ້າຍເອົາໄປມ້ຽນບ່ອນທີ່ມີຄວາມປອດໄພ ເອົາໄວ້ທຳລາຍຕາມຫຼັງ. ອັນນັ້ນແມ່ນສະພາບເນື້ອທີ່ ແລະກະທີ່ເຮົາກວດກູ້ຢູ່ນີ້ເນາະ. ເວລາເຮົາກວດກູ້ແລ້ວເນາະ ເຮົາຈະມີການມອບເນື້ອທີ່ດິນໃຫ້ເຂົາເຈົ້າ. ໃນການກ່ອນຈະມອບເນື້ອທີ່ດິນ ມັນຈະມີໜ່ວຍງານຂອງກວດກາຄຸນນະພາບຂອງຫ້ອງການ ຄສກລ ກໍຄືອົງການຄຸ້ມຄອງລະເບີດແຫ່ງຊາດ ຈະລົງມາກວດກາວ່າເຮົານີ້ເຮັດຖືກສອດຄ່ອງແລ້ວບໍ່ກັບມາດຕະຖານແຫ່ງຊາດ ແລະ ມີຄວາມປອດໄພທີ່ຈະ ຕໍ່ໄປຈະບໍ່ມີລະເບີດຕົກຄ້າງວ່າໃຫ້ພໍ່ແມ່ປະຊາຊົນ ມັນແຕກໃສ່ພໍ່ແມ່ປະຊາຊົນ ຈຶ່ງສາມາດປົດປ່ອຍ ແລະ ມອບເນື້ອທີ່ໃຫ້ຄືນໃຫ້ພໍ່ແມ່ປະຊາຊົນ. ທີ່ເຮົາກວດພົບຫັ້ນ ລະເບີດຢູ່ໃນຂະໜາດຄວາມເລິກ ອັນນີ້ມັນກະ ມັນມີເບິດທຸກອັນຄວາມເລິກເນາະ ຄືບົ້ມໃຫຍ່ເນາະ ມັນອີງຕາມຂະໜາດ. ຖ້າເປັນພວກ BLU ບາງຄັ້ງເຮົາກໍຕັດຫຍ້າໄປກໍເຫັນວາງຢູ່ເທິງໜ້າດິນເນາະ, ບາງຄັ້ງມັນກໍຢູ່ລົງຈະບໍ່ເກີນຮອດ 20 ເຊັນ 25 ເຊັນ. ແຕ່ຖ້າກໍລະນີລູກປືນໃຫຍ່ ຫຼືວ່າບົ້ມເນາະ ມັນກໍອີງຕາມດິນ ແລ້ວມັນຈະຢູ່ອີງຕາມຄວາມເລິກຂອງສຳພາວຸດຕ່າງໆເນາະ. ອັນນີ້ເຮົາຈະບໍ່ສາມາດກວດໄດ້ເນາະ, ຄືເຮົາກວດຜ່ານມາກໍຄືບົ້ມໃຫຍ່ເນາະ ຄື 250 ປອນ ຫຼືວ່າອັນນັ້ນເນາະ ມັນກໍຢູ່ລະດັບ 2 ແມັດ 3 ແມັດ ຄວາມເລິກຂອງມັນເນາະ. ອັນນັ້ນແມ່ນອີງຕາມຄວາມນ້ຳໜັກ ແລ້ວກໍດິນ ການແໜ້ນຂອງດິນທີ່ເຮົາກວດ ມັນຈະກຳນົດບໍ່ໄດ້. ເຈົ້າ. ການລົງຢ້ຽມຢາມເບິ່ງຄະນະຜູ້ແທນໃນພາກສະໜາມຢູ່ເມືອງກາສີ ແຂວງວຽງຈັນ ຄັ້ງນີ້ ເພື່ອໃຫ້ເຫັນເຖິງສະພາບການປະຕິບັດຕົວຈິງຢູ່ພາກສະໜາມຂອງກອງກວດກູ້ລະເບີດເພື່ອມະນຸດສະທຳ ໂດຍພາຍໃຕ້ສູນແກ້ໄຂບັນຫາລະເບີດບໍ່ທັນແຕກ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ສູນ 523 ເພື່ອໃຫ້ຜູ້ເຂົ້າຮ່ວມໄດ້ເຫັນສະພາບຄວາມເປັນຈິງຂອງການຕົກຄ້າງລະເບີດບໍ່ທັນແຕກຢູ່ໃນທີ່ຕ່າງໆຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ການເກັບກູ້ ແລະ ການທຳລາຍລະເບີດທີ່ຄົ້ນພົບ, ລວມທັງການໂຄສະນາສຶກສາອົບຮົມຄວາມສ່ຽງໄພຈາກລະເບີດບໍ່ທັນແຕກ ແລະ ການມີສ່ວນຮ່ວມຂອງຊຸມຊົນໃນວຽກງານການແກ້ໄຂບັນຫາ. ລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມາຈາກສົງຄາມອິນໂດຈີນໃນລະຫວ່າງປີ 1964 ເຖິງປີ 1973. ລະເບີດທີ່ຖືກຖິ້ມຈາກເຮືອບິນ ແລະ ສູ້ຮົບທາງພາກພື້ນດິນ ໄດ້ກະແຈກກະຈາຍຢ່າງກວ້າງຂວາງ, ເຊິ່ງກວມເອົາເນື້ອທີ່ 87,000 ກິໂລຕາແມັດຂອງເນື້ອທີ່ 18 ແຂວງ, ໃນນັ້ນຫຼາຍກວ່າໝູ່ແມ່ນແຂວງສະຫວັນນະເຂດ ແລະ ຊຽງຂວາງ. ປະເທດລາວໄດ້ກາຍເປັນສະໝໍລະພູມສູ້ຮົບທາງພາກພື້ນດິນ ແລະ ທາງອາກາດຢ່າງຮ້າຍແຮງ. ຖ້າສະເລ່ຍໃສ່ຫົວຄົນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທີ່ຖືກຖິ້ມລະເບີດໃສ່ຫຼາຍທີ່ສຸດໃນໂລກ. ຕະຫຼອດເວລາ 9 ປີ, ທຸກໆ 8 ນາທີ ໄດ້ມີເຮືອບິນມາຖິ້ມລະເບີດ, ເຊິ່ງລວມທັງໝົດມີຈຳນວນ 580,000 ຖ້ຽວບິນ. ໃນນັ້ນມີລະເບີດປະມານ 3 ລ້ານໂຕນ, ມີບົມໃຫຍ່ 4 ລ້ານໜ່ວຍ, ລະເບີດລູກຫວ່ານ ຫຼື ບົມບີ ຫຼາຍກວ່າ 270 ລ້ານໜ່ວຍ ແລະ ລະເບີດອື່ນໆ ທີ່ຖືກຖິ້ມໃສ່ຜືນແຜ່ນດິນລາວ. ຕາມການຄາດຄະເນທາງດ້ານວິຊາການ, ປະມານ 30 ສ່ວນຮ້ອຍຂອງລະເບີດດັ່ງກ່າວ ຍັງບໍ່ທັນແຕກ, ທັງຕົກຄ້າງຢູ່ເທິງໜ້າດິນ. ທ່ານຜູ້ຊົມ, ພາລະກິດໃນການຊ່ວຍເຫຼືອຜູ້ທີ່ປະສົບໄພຕິດຄາຢູ່ໃນຖ້ຳທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງປັດຈຸບັນສາມາດຊ່ວຍເຫຼືອອອກມາແລ້ວຫ້າທ່ານ, ຍັງອີກສອງທ່ານທີ່ຍັງຕິດຄາຢູ່ໃນຖ້ຳ, ເຊິ່ງສອງຄອບຄົວກໍຍັງມີຄວາມຫວັງວ່າໜ່ວຍກູ້ໄພທັງລາວ ແລະ ຕ່າງປະເທດ ຈະສາມາດຄົ້ນພົບທັງສອງຄົນໄດ້ໂດຍໄວ ແລະ ອອກມາໂດຍຄວາມປອດໄພ. ໂດຍຄະນະພັກອຳນາດການປົກຄອງຂອງທາງແຂວງ ໄດ້ໃຫ້ຄວາມສຳຄັນຕໍ່ເຫດການໃນຄັ້ງນີ້. ທີມຂ່າວຂອງພວກເຮົາມີມານຳສະເໜີ. ການລໍຄອຍຂອງຄົນເປັນແມ່, ເປັນເມຍ, ເປັນຍາດພີ່ນ້ອງຂອງສອງຄົນທີ່ເປັນເສົາຫຼັກຂອງຄອບຄົວ ຍັງຄົງຕິດຢູ່ໃນຖ້ຳ ດ້ວຍຄວາມຫວັງວ່າໜ່ວຍກູ້ໄພທັງລາວ ແລະ ຕ່າງປະເທດ ຈະສາມາດຄົ້ນຫາ ຄືຄອບຄົວຂອງທ້າວເບ, ປະຊາຊົນບ້ານນ້ຳຜາໃຫຍ່ ແລະ ທ້າວບຸນລັບ ທີ່ຍັງຄົງຕິດຢູ່ໃນຖ້ຳ. ໂດຍທີມຂ່າວໂທລະພາບແຫ່ງຊາດໄດ້ພົບເຫັນປ້າພວງ ແມ່ຂອງທ້າວເບ, ປະຊາຊົນບ້ານນ້ຳຜາໃຫຍ່ ທີ່ນັ່ງຊຶມການລໍຄອຍກັບມາອອກຈາກຮູຖ້ຳ ແລະ ພາວະນາໃຫ້ປາຕິຫານມີຈິງ, ຂໍໃຫ້ລູກຊາຍປອດໄພ, ເພາະລູກຊາຍຍັງມີຄອບຄົວ ແລະ ລູກນ້ອຍຄອຍລໍຖ້າຢູ່. ສຸດຄວາມສາມາດ. ມີຄວາມຫວັງຢູ່ ແຕ່ຍັງບໍ່ຮູ້ວ່າມັນຊິໄດ້ຫຼືບໍ່. ມີແຕ່ຄວາມລໍຄອຍນີ້ແຫຼະ, ລໍຄອຍໄປວັນໆຊຸມື້. ກະໄດ້ຍິນອັນສັນຍານເພິ່ນວ່າ ມື້ໃດກໍວ່າອັນຍັງມີອຸນຫະພູມ ຍັງອຸ່ນຢູ່ ຍັງຊິມີຊີວິດລອດຢູ່. ແຕ່ວ່ານີ້ມັນກາຍຮອດ 11 ຄືນກັບ 12 ມື້ມື້ນີ້ ແລ້ວກໍຍັງບໍ່ມີວີ່ແວວເທື່ອ. ຄວາມລໍຄອຍນັ້ນຄອຍມາດົນແລ້ວ ຈັກວ່າຊິເປັນແນວໃດ. ກໍເຕັມທີ່ຫັ້ນແຫຼະ ແຕ່ລະຂະແໜງການ ກູ້ໄພ ເຈົ້າເມືອງ ເຈົ້າແຂວງ ແຕ່ລະຂະແໜງການອີ່ຫຍັງກໍໄດ້ເຂົ້າເອົາໃຈໃສ່ຊ່ວຍ. ນີ້ກໍດີອົກດີໃຈ ແຕ່ວ່າຄວາມລໍຄອຍຫັ້ນແຫຼະ ຢາກເຫັນໜ້າລູກຊາຍມາແຕ່ລະມື້ແຕ່ລະວັນນີ້. ເຫັນແຕ່ໜ້າລູກຜູ້ອື່ນອອກມາ ລູກຕົວເອງລະຈັກຊິເປັນແນວໃດກໍບໍ່ຮູ້ຢູ່ໃນຖ້ຳ. ບໍ່ຊ່າງຊິວ່າເລີຍ ໝົດຈິດໝົດໃຈ ຄືຈັກຝາກຝັງແຕ່ຊີວິດ ເອົາໄວ້ແຕ່ນຳພັກລັດຂັ້ນເທິງຊ່ວຍ ແນວໃດຊິໄດ້ລູກຊາຍອອກມານຳເພິ່ນ. ແຕ່ໃນໃຈເດີ ເຮົາກໍມີຄວາມຫວັງເນາະ ຢາກໃຫ້ເຫັນອອກມາ. ມີຄວາມຫວັງ ຢາກມີຄວາມຫວັງຫັ້ນແຫຼະ ຍ້ອນວ່າພັກລັດບໍ່ປະບໍ່ຖິ້ມ ຍັງເບິ່ງຍັງແຍງ. ໂດຍ ລໍຄອຍອັນຄວາມຫວັງ ຂໍໃຫ້ປາຕິຫານມີຈິງຫັ້ນແຫຼະ ຂໍໃຫ້ເຂົາແບບຢູ່ຫັ້ນແບບອັນ ຈັ່ງໃດກໍໃຫ້ອອກມາຫາຄອບຄົວຫັ້ນນະ. ຂອບອົກຂອບໃຈຫຼາຍໆຫັ້ນແຫຼະ ທີ່ບໍ່ປະບໍ່ຖິ້ມ ຂໍຂອບໃຈຫຼາຍໆ. ຄືໄດ້ຍິນວ່າເມຍລາວກໍຍັງເປັນແມ່ລູກອ່ອນບໍ? ເມຍລາວອັນ ມີລູກຜູ້ໜຶ່ງໄດ້ 2 ປີປາຍໜ້ອຍໜຶ່ງ ແລະ ຜູ້ໜຶ່ງກຳລັງຖືພາໄດ້ 3 ເດືອນປາຍ. 3 ເດືອນປາຍ. ໂດຍ. ຖືວ່າລາວກໍເປັນກຳລັງຫຼັກຂອງຄອບຄົວ. ໂດຍ ແມ່ນລະ. ຕໍ່ກັບເຫດການຄັ້ງນີ້, ຄະນະພັກອຳນາດການປົກຄອງຂອງແຂວງບໍ່ໄດ້ນິ່ງນອນໃຈ, ໄດ້ສຸມກຳລັງຕິດຕໍ່ຊອກຫາຊ່ຽວຊານ, ນັກດຳນ້ຳທີ່ມີຄວາມຮູ້ຄວາມສາມາດ ທັງພາຍໃນ ແລະ ຕ່າງປະເທດ ເຂົ້າມາຊ່ວຍເຫຼືອຈົນສຳເລັດພາລະກິດ. ເຮົາກໍສຸດທີ່ເປັນຫ່ວງເປັນໃຍ ດ້ວຍຄວາມຊອບສູງຂອງຄະນະພັກຄະນະບັນຊາໂດຍກົງຢູ່ນີ້ ດ້ວຍຄວາມຊອບສູງຂອງທີມງານກູ້ໄພ ຈະແມ່ນຂອງລາວເຮົາ ຈະແມ່ນຂອງເພື່ອນໄທ ຈະແມ່ນຂອງເພື່ອນຕ່າງປະເທດ ເຂົາເຈົ້າແຕ່ລະມື້ໄດ້ວາງແຜນ ເອກະພາບແຜນ ແລ້ວກໍຂໍທິດຊີ້ນຳນຳຄະນະຊີ້ນຳບັນຊາຢູ່ນີ້. ຄັນເຮົາມາ ເຂົາກໍຂໍທິດຊີ້ນຳ, ຄັນສາຍບໍ່ຜ່ານມາ ຂໍທິດຊີ້ນຳເອກະພາບ ໄດ້ຮັບການຊີ້ນຳ ແລ້ວກໍວາງແຜນຢູ່ຫົກແຜນວຽກ. ອັນເລັ່ງດ່ວນແມ່ນວ່າ ໜຶ່ງ ດູດນ້ຳອອກ, ສັງເກດເຫັນວ່າມີນ້ຳທາງເທິງ ເທິງຜາເບື້ອງທາງນັ້ນຫັ້ນ ມີປາກົດການມີຮ່ອງ. ສະນັ້ນກໍໄດ້ແຕ່ງຫົກສະຫາຍ ເອົາເປົ່າຊາຍໄປຂຸດ ເປົ່າຊາຍເປົ່າດິນຢູ່ກັບທີ່ຕັນຮ່ອງ ເພື່ອໃຫ້ມັນເວັ້ນແລ້ວ ແລະ ທາງລຸ່ມກໍໄດ້ຈັດຕັ້ງດູດນ້ຳ ເພາະຄາດກະວ່າມັນຈະສອດທາງລຸ່ມ ແຕ່ມັນບໍ່ເປັນປ່ອງສອດ ມັນຕັນ ແຕ່ມັນຊຶມ. ຄັນຕີລາຄາແນວນັ້ນ ແຕ່ເຮົາກໍໄດ້ຊີ້ນຳບັນຊາວ່າໃຫ້ເອົາຈັກສູບນ້ຳສູບທາງລຸ່ມ ນັ້ນກໍສູບຢູ່ກັບທີ່ຫັ້ນແຫຼະ. ເມື່ອເຫດການຄັ້ງນີ້ເກີດຂຶ້ນ, ທຸກພາກສ່ວນໃນສັງຄົມໄດ້ເຕົ້າໂຮມຄວາມສາມັກຄີກັນ. ການນຳແຕ່ລະຂັ້ນໄດ້ຊີ້ນຳນຳພາ, ສຸມທຸກກຳລັງຄວາມພະຍາຍາມເຂົ້າໃສ່ ເພື່ອຫວັງຈະກອບກູ້ຊີວິດຂອງປະຊາຊົນທີ່ຕິດຢູ່ໃນຖ້ຳໃຫ້ອອກມາດ້ວຍຄວາມປອດໄພ ກັບຄືນສູ່ຄອບຄົວອັນແສນຮັກຂອງເຂົາເຈົ້າ. ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍຂໍເປັນອີກໜຶ່ງກຳລັງແຮງໃຈໃຫ້ແກ່ຜູ້ທີ່ໄປຊ່ວຍເຫຼືອ ແລະ ຜູ້ທີ່ປະສົບໄພ. ສາມາດຕິດຕາມຂ່າວນຳພວກເຮົາໄດ້ຕື່ມ ສຳລັບຂ່າວຂອງພາລະກິດຊ່ວຍຜູ້ທີ່ປະສົບໄພໃນຖ້ຳ. ທ່ານຜູ້ຊົມ, ຈາກນີ້ໄປເຮົາຈະໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.